ຊິພໍປານໃດ? ພໍຢູ່ເນາະ. ເອົາແລ້ວ ສ່ຳກັບນັດໄວ້ແມ່ພີ່ນ້ອງ. ປາດໂຕ ສ່ຳກັບນັດໄວ້ອີ່ຫຼີ. ໂອເຄ ໂອເຄ ປາດ ໂອ້ ບໍ່ນອກກໍໄດ້ນີ້. ກິນແລ້ວກະ ກິນແລ້ວມ້ຽນແລ້ວໄປ ຖິ້ມຂະໜົມ ຖິ້ມຖົງຈູຖິ້ມພ້ອມ. ບໍ່ໃຫ້ມັນ ຈະໄດ້ຫົກເຮືອນເພິ່ນເດ້. ໂອ້ຍ ເນາະ ບ້ານອ້າຍບ້ານເພິ່ນເດ້ນີ້. ສະບາຍດີ ໄປທາງໃດ? ໂອ້ ມາແຕ່ນາບໍ່? ມາແຕ່ນາ ມາແຕ່ຂາຍ. ໂອ້ ຊື້ອັນນີ້ພ້ອມເນາະ. ຊື້ຜ້າຢາງຊິມຸງອັນນີ້. ດີ ເພື່ອນພີ່ນ້ອງ ອ້າຍຫຼ້າເພິ່ນນະກໍມາແຕ່ທົ່ງນາພໍດີ. ໂອ້ຍ ຕາດີຕົນເນາະ. ແລ້ວ ແຊບບໍ່ນ້ອງຈັນດີ? ແຊບເນາະ. ກິນກັບນົມແຫຼະ ກິນບໍ່ລະນົມ? ກິນແຫຼະ. ໃສຄືບໍ່ເຫັນ? ສະບາຍດີເດີພໍ່ແມ່ພີ່ນ້ອງ ປ້າລຸງເບິດສູ່ຜູ້ສູ່ຄົນ. ມື້ນີ້ຊິມາແຈກຂະໜົມໃຫ້ເດັກນ້ອຍພໍ່ແມ່ພີ່ນ້ອງ. ຊິມາແຈກຂະໜົມ ພໍດີຊື້ມາບັກຫຼາຍໆຖົງໜຶ່ງ. ຝົນຊິຕົກພໍ່ແມ່ພີ່ນ້ອງ ຕອນນີ້ຝົນຊິຕົກ ພໍດີຊື້ມາຫຼາຍຖົງເຕີບພໍ່ແມ່ພີ່ນ້ອງ. ເຫັນກັນຢູ່ບໍ່? ໂອ້ ເຫັນຢູ່ນະ. ມີແຕ່ຊື້ແບບດຽວໃຫ້ພີ່ນ້ອງ ເພາະວ່າມັນຊື້ຫຼາຍແບບມັນຊິຍາດກັນ. ໄດ້ ໄດ້ໄວ້ນີ້ ມາ ມາລະ ແຊງໄວ້ ແຊງໄວ້ ນີ້ ມາ ມາ ເປັນແຖວເດີ ເປັນແຖວ ແຖວເດີ ຍາມເອົານຳຜູ້ໃຫຍ່ເຮັດຈັ່ງໃດ? ເຮັດຄືດຽວ ຈັ່ງຊີ້ບໍ່? ຂອບໃຈເດີ. ຝົນບໍ່ຕົກດອກ ມັນຫຼອກເຮົາຊື່ໆ ເນາະ ມັນຫຼອກກໍມັນບໍ່ຄິດເຫັນໃຈບໍ່? ຫຼອກເຮົາຊື່ໆ ລ້ຽງໄປແຖວ ນີ້ ນີ້ແຖວ ແຖວກໍແຖວ ອອດອາຈະລະກະຍາວບັກຊົນ ອອດອາກໍແຖວ ກໍແຖວກັນ ເປັນແຖວເດີກ່ອນເດີ ເບິ່ງກ່ອນດິ ເປັນແຖວລະ. ກໍແຖວ ກໍແຖວກັນ ກໍແຖວ. ອາວ ໂອ້ຍ ລຽນເປັນແຖວ ແມ່ນແຖວແບບນັ້ນລະວະ ງ່າຍ ແຖວລຽນເປັນ ຖືກແລ້ວບໍ່? ຖືກແລ້ວ. ເອົາ ພຸ້ນລະ ຄັນບໍ່ພໍ ຄັນບໍ່ພໍກໍຢ່າວ່າກັນເດີ. ໃຜຊິວ່າ ບໍ່ພໍມື້ໜ້າກໍເອົາອີກ ເອົາສາມຍີ່ຫໍ້ໂລດ ນີ້ ຢ່ານະ ແມ່ນອັນນັ້ນ ອາມາຕາຊິຍ່ຽມ ຜູ້ໃດຍ່ຽມນະ ກັບບັກແປດ ຜູ້ໃດໄຫ້ ຜູ້ໃດຢາກກິນຂະໜົມຈົນໄຫ້ນະ ພຸ້ນ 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 ຕັດ ໄຫ້ ໂອເຄດີ ເດ້ ດັງເອົາໄຫ້ທົ່ງນຶກ ເສຍດາຍ. ອາມີກອບດາການະ ຢ່າເປີດແມ່ກະລະ ມັນ ປາໂຕ ພີ່ນ້ອງ ກັນດີດອງຕູນ ແຈກກັນແບບນີ້ເລີຍເດີ ຝົນບໍ່ຕົກແນ່ນອນ ພີ່ນ້ອງ ເອົາຜູ້ລະສາມເນາະ. ຂອບໃຈເດີກັນເດີ ຂອບໃຈເດີ ຂອບໃຈດາວລະເດີ ອັນລະ ຂອບໃຈດາວເດີ ຄືຊິພໍດອກ ຄັນບໍ່ພໍກໍມີອີກ ນອບ ນອບ ຂອບໃຈລະ ເອົາລະ ໃຫ້ເບິ່ງ ເນາະ ນອບເດີ ລຽງແຖວຕໍ່ ນອບ ປຶກ ເກັ່ງເວີຍ ຍ່າງມາ ຍ່າງຂຶ້ນມາ. ນອບກໍມີ ນອບກໍມີ ສາມຍີ່ຫໍ້ ພີ່ນ້ອງ ນອບເດີ ນອບ ຍ່າງຂຶ້ນມາ. ເກັ່ງເວີຍ ເອົາແບບ ແບບ ຊິພໍປານໃດ? ພໍຢູ່ແລ້ວເນາະ ຍ່າງຂຶ້ນມາ ແຕ່ລຽງເນາະ ຮະ ຄືຊື່ມ່ວນແທ້ ມາ ຍ່າງຂຶ້ນມາ ຍ່າງຂຶ້ນມາ ພໍ່ແມ່ພີ່ນ້ອງ. ຍ່າງມາແດ່ ໃກ້ໆ ໃກ້ໆ ຂ້ອຍບໍ່ຮ້າຍດອກ ຂ້ອຍກໍຄົນຄືກັນ ຂ້ອຍໃຈດີໄດ໋. ຂ້ອຍໃຈດີນະ ເພິ່ນວ່າໃຈດີ ເອົາໄປແລ້ວ ໂອ້ໂຫ ນັບນັ້ນແຫຼະ ຂອບໃຈ ນີ້ ແລ້ວກໍມີເນາະ ໄປເລີຍ ເອົາແລ້ວ ສ່ຳກັບນັດໄວ້ແມ່ພີ່ນ້ອງ ປາດໂຕ ສ່ຳກັບນັດໄວ້ອີ່ຫຼີ. ໂອເຄ ໂອເຄ ປາດໂຕ ຜູ້ເຖົ້າເດ້ ເອົາບໍ່? ເວົ້າຜູ້ເຖົ້າບໍ່ຢາກກິນເລີຍເນາະ ໃຫ້ແມ່ເພິ່ນບາດນີ້ ໃຫ້ແມ່ໆເອື້ອຍໆເພິ່ນ ໃຫ້ແມ່ເພິ່ນຢູ່ເຮືອນ ໃຫ້ແມ່ໆເອື້ອຍໆເພິ່ນ ໃຫ້ພີ່ນ້ອງ ໄປວ່າຜູ້ເຖົ້າເພິ່ນຊິນ້ອຍ ຢ່າໄປວ່າ ໃຫ້ແມ່ໆພໍ່ໆເພິ່ນ ແມ່ນ ແຕ່ວ່າຜູ້ເຖົ້າຂ້ອຍບໍ່ຢາກເລີຍເນາະ ແມ່ ກິນຂະໜົມເດີ ໂອ້ ບໍ່ນົກກໍໄດ້ແມ່ ໄປອີກບາດນີ້ ແມ່ໄປວ່າ ເອົາໃຫ້ ແມ່ໄປວ່າ ແມ່ໄປວ່າ ນອນແຕ່ບ້ານກໍນອນ ນອນ ເອົາ ຂອບໃຈ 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 ເອົາ ເອື້ອຍຈັນດີ ນ້ອງຈັນດີ ນີ້ຫົວໜ້າເດີ ຫົວໜ້າ ຮະ ຫົວໜ້າໃຫຍ່ ຫົວໜ້າໃຫຍ່ ອໍ ຂອບໃຈ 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 ຜູ້ອຸ້ມຜູ້ຢູ່ນີ້ເນາະ ຂອບຄຸນ ເອົາ ຂອບໃຈ ຂອບໃຈ ບໍ່ມີບັນຫາເດີ ເອົາ ໂຊກດີ ໂຊກດີ ຢູ່ດີມີແຮງເດີ ໂດຍ ເດີ ເອົາ ແຕ່ອັນນີ້ກໍ ຄຸນໃຫ້ເຖິງເດີ ໃຫ້ຄົນຮັກຄົນແພງ ໄປພີ່ນ້ອງ ຕອນນີ້ກະຄິດວ່າຝົນຊິຕົກໄດ໋ເມື່ອກີ້ນີ້ ເບິ່ງໄປເບິ່ງມາຝົນຍິບຍັບຍິບຍັບ ຄືຝົນຊິໄລ່ນີ້ ພໍໃຫ້ໄປໃຫ້ມາກະພໍດີຄົບກັນ ຜູ້ລະສາມຫໍ່ເລີຍພີ່ນ້ອງ ສາມຫໍ່ ແມ່ນ ກິນແລ້ວຢ່າຖິ້ມຖົງເດີຫຼ້າເດີ ເອົາໄວ້ເດີ ຖົງລາວຈ້າ ຢ່າຖິ້ມຖົງເດີ ຖິ້ມເດີ ເກັບໄວ້ ບໍ່ຖິ້ມເດີຫຼ້າເດີ ເກັບໄວ້ ເກັບໄວ້ ກິນແລ້ວກະ ກິນແລ້ວມ້ຽນແລ້ວໄປ ຖິ້ມຂະໜົມ ຖິ້ມຖົງຈູດຖິ້ມພ້ອມ ບໍ່ໃຫ້ມັນ ຈັ່ງໃດຫົກເຮືອນເພິ່ນເດ້ ໂອ້ຍ ເນາະ ບ້ານອ້າຍບ້ານເພິ່ນເດ້ນີ້ ພຸ້ນມັນປິວໄປທາງໃຕ້ທາງເໜືອບໍ່ໄດ້ໄດ໋ ເອົາ ຂອບອົກຂອບໃຈຫຼາຍໆ ພໍ່ແມ່ພີ່ນ້ອງ ຕອນນີ້ກໍຝົນກຳລັງຊິມາແລ້ວເດ້ນີ້ ບ່າວນົງກໍຊິໄດ້ອຳລາຕ່າວເມືອເຮືອນສູ່ເມືອງພາລານະສີແລ້ວບັດນີ້ ແມ່ນ ຕ່າວສູ່ເມືອງ ແມ່ນ ເຮືອນເຈົ້າຂອງແລ້ວ ຝົນຊິມາ ມື້ນີ້ຄືຊິຝົນເປັນຝົນປີທຳອິດເນາະ ແມ່ນ ປີທຳອິດ ບໍ່ໄດ້ຕົກມາເກືອບຫຼາຍເດືອນແລ້ວ ແມ່ນ ຈະໄດ້ຕົກໃຫ້ເຮົາຊຸ່ມເຢັນ ຊຸ່ມເຢັນ ກະຊິຕົກຫົດ ອີຫຍັງກະດອກໄມ້ບໍ່ ແມ່ນ ດອກມະມ່ວງ ດອກມະມ່ວງ ມັນກາຍດອກມ່ວງແລ້ວ ດອກ ກາຍແລ້ວບໍ່ ກະຈຽວ ດອກກະຈຽວເນາະ ແມ່ນ ບາດນີ້ ຜັກຫວານ ປົງແລ້ວ ຊິໄດ້ປົງແລ້ວ ແມ່ນ ບາດນີ້ ຊິໄດ້ກິນຜັກຫວານແລ້ວ ແມ່ນ ດອກກະຈຽວແຊບໆ ແມ່ນ ຕົກທີແລກແລ້ວນີ້ ເນາະ ປີແລກ ນີ້ ປີແລກແລ້ວນີ້ ຍິ້ມຍັບເລີຍ ຝົນຕົກ ຝົນຕົກທຳອິດຂອງປີແລກ ຂອງປີທຳອິດ ແມ່ນ ພີ່ນ້ອງ ເອົາ ຂອບມອກຂອບໃຈຫຼາຍໆເດີ ສາທຸ ອາຍຸໝັ້ນຂວັນຍືນ ອັນນີ້ກະ ເຂັ້ມແຂງ ແຮງ ເຂັ້ມແຂງຄືເກົ່າ ມານີ້ກະຖືວ່າເປັນມື້ທີ່ແຈກຂະໜົມ ຄິດວ່າຊິບໍ່ອັນນັ້ນເພີ້ນພີ່ນ້ອງ ເພິ່ນກະເລີຍ ເອົ້າ ເຫັນເດັກນ້ອຍຫຼາຍກະແຈກໃຫ້ເພິ່ນຊະ ຢູ່ເຮືອນທີ່ຂອງນ້ອງຈັນນັ້ນແຫຼະ ນ້ອງນົກ ພີ່ນ້ອງ ນ້ອງຈັນພຸ້ນນະ ອັນນີ້ກະເງິນຂອງພີ່ເມື່ອວານນີ້ແຫຼະ ທີ່ເພິ່ນຊື້ ພີ່ຫຍັງກໍລືມຊື່ແລ້ວ ພີ່ນ້ອງ ເພິ່ນກໍໄດ້ຊື້ເຄື່ອງຊື້ຂອງໃຫ້ນີ້ແຫຼະ ໃຫ້ນ້ອງນົກນີ້ແຫຼະ ຊື້ເຄື່ອງໃຊ້ເຄື່ອງສອຍ ຕອນນີ້ເພິ່ນກຳລັງຮຸບເຄື່ອງໃຊ້ເຄື່ອງສອຍໄປຢູ່ກະລາງເຮືອນແມ່ວ່າພີ່ນ້ອງພຸ້ນ ໂອ້ຍ ຝົນໄຫຼມາເລີຍພີ່ນ້ອງ ເພິ່ນກໍໄດ້ຮຸບເຄື່ອງຮຸບຂອງ ຢ້ານຝົນນີ້ແຫຼະພີ່ ເອົາມາໄວ້ຢູ່ອີ່ຫຍັງເກາະ ໝ່ອງພື້ນອັນນີ້ແຫຼະ ປາດໂທ້ ຢ່າຖິ້ມຖົງເດີຫຼ້າເດີ ເກັບໄວ້ ເກັບໂລດຫຼ້າ ເກັບໂລດ ເກັບເດີ ຢ່າຖິ້ມໃສ່ເຮືອນເພິ່ນເດີ ກິນແຫຼະ ເອົາມາເບິ່ງ ມັດເອົາກໍໄດ້ ແຕ່ບໍ່ໃສ່ດອກຖົງເກົ່າ ຢ້ານມັນເປື້ອນບໍ່ ຢ້ານມັນເປື້ອນ ເອົ້າ ສະບາຍດີ ສະບາຍດີ ໂອ້ ມາແຕ່ນາບໍ່ ມາແຕ່ນາ ມາແຕ່ຂາຍເຂົ້າ ໂອ້ ຊື້ອັນນີ້ພ້ອມເນາະ ຊື້ຜ້າຢາງຊິມຸງອັນນີ້ ຢາງແລ້ວກໍ ຊິມຸງຢ້ານຝົນຕົກ ເອົາ ດີໆ ພໍດີເພິ່ນມາ ນ້ອງຈັນດີຫາກະມາບັດນີ້ ເມື່ອຍບໍ່? ສະບາຍດີ. ເອີ ໂອ້ຍ ບໍ່ຢ້ານດອກແມ່ ມີນົມມີຂະໜົມໄວ້ຖ້າຢູ່. ເອີ ເຫັນໝູ່ກິນຂະໜົມເບິດ ລູກເຈົ້າຂອງບໍ່ໄດ້ກິນ ແມ່ຊິວ່າ ໂອ້ຍ ລູກຫິວແລ້ວແຫຼະ. ເອີ ແຜ່ນລະເທົ່າໃດນີ້? 100,000. ໂອ້ 100,000 ຂຶ້ນແລ້ວ ປີກາຍນີ້ 90 ມັນກໍຂຶ້ນໄປທຸກປີແຫຼະ ສິນຄ້າແຕ່ລະ ຕາມແມັດ. ໂອ້ ແລ້ວແຕ່ແມັດເນາະ. 4 ແມັດຕໍ່ 80. ໂອ້ 4 ແມັດຕໍ່ 80 ໄປພີ່ນ້ອງ. ໂດຍ ນີ້ສະແດງວ່າ 5 ແມັດ. 5 ແມັດ. ຮະ? ບໍ່ໄດ້ເຮັດເສົາອອກມານອກພີ້ເລີຍບໍ່? ໂອ້ຍ ບໍ່ເຮັດກໍໄດ້ດອກ ທີ່ເທື່ອໜ້າເພິ່ນມາຖ່າຍ ມັນຈັ່ງແຈ້ງ. ມີແຕ່ປົກໄວ້ໃຫ້ມັນ ເອົາເລີຍ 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 ເຮັດກະເທີບງາມໆ ອອກມານອກນີ້ແຮງດີ. ເພື່ອນພີ່ນ້ອງ ອ້າຍຫຼ້າເພິ່ນນະກໍມາແຕ່ທົ່ງນາພໍດີ. ໂອ້ຍ ຕາດີຕົນເນາະ. ຢ້ານຝົນຕົກ ຄຳເມຍກໍຄືຊິພາວມາ. ເອີ ນ້ອງນົກເພິ່ນກໍຊ່ອຍກັນ ພົນລະໄມ້ພົນລະມື ຝົນຊິຕົກໄປພີ່ນ້ອງ. ເບິ່ງພຸ້ນ ມືດຄຶ້ມເບິດ ມືດຄຶ້ມເບິດນີ້ ຖືວ່າຝົນຊິມາແຮງເດ້ນີ້. ບ່າວນົງກໍຊິເມືອນີ້ຄືຊິແຂ່ງຝົນແຫຼະ ຄິດວ່າ. ເອີ ແຕ່ກໍບໍ່ເປັນຫຍັງ ຢູ່ນຳເພິ່ນກ່ອນ ເບິ່ງເພິ່ນມ້ຽນມັດອັນນີ້ຄັກແນ່. ໂອ້ ຄັກໆ ບັດນີ້ ຕ່າງແຕ່ວ່າມັນສາດຂ້າງກໍບໍ່ເປັນຫຍັງດອກເນາະ. ເອີ ມັນສາດມາທາງຂ້າງໆ ກໍບໍ່ເປັນຫຍັງດອກ. ເອີ ໄດ້ຢູ່ແລ້ວ. ເມຍອຸດສ່າຂົນເຄື່ອງຂົນຂອງໄປໄວ້ເພິ່ນເບິດ ຂົນມາແລ້ວ. ອ້າຍເພິ່ນກໍຊື້ຜ້າບັດມາພໍດີໃຫ້ເພິ່ນນະ. ໃສ່ເຄື່ອງໄປທາງຫຼັງ. ຮະ ໃຫ້ພີ່ນ້ອງ ອັນນີ້ແຫຼະບັນຍາກາດສົດໆ ລຽວໆ ຈາກເຮືອນນ້ອງນົກ ແລ້ວກະເຮືອນອ້າຍຫຼ້າ ພີ່ນ້ອງ. ເພິ່ນກໍໄດ້ໄປມ້ຽນເຄື່ອງມ້ຽນຂອງ ຢ້ານຝົນມາ ຝົນກໍຊິມາ ຝົນທຳອິດຂອງປີ ພີ່ນ້ອງ. ກໍຖືວ່າຢ້ານແຕ່ພາຍຸແນ່ແຫຼະ ພາຍຸເດ້ ຄັນຝົນຍາມນີ້ ມັນຊິມີລົມພ້ອມ. ເພິ່ນວ່າລົມຫົວກຸດພຸ້ນແຫຼ້ວ ຍາມມັນມາແຫຼະ ແຮງພ້ອມ ໃຫ້ພີ່ນ້ອງຍາມນີ້ເນາະ. ບ່າວນົງກໍໄດ້ແຈກຂະໜົມຂະໜົມແລ້ວແລ້ວ. ແຊບບໍ່ນ້ອງຈັນດີ? ແຊບເນາະ. ກິນກັບນົມແຫຼະ ກິນບໍ່ລະນົມ? ກິນແຫຼະ. ໃສຄືບໍ່ເຫັນ? ເອີ ກິນໃຫ້ເບິ່ງແດ່ ກິນກັບນົມ. ເອົານົມມາກິນແມ່. ເອີ ຝົນມາແລ້ວບັດນີ້. ອ້າວ ມາອີ່ຫຼີເດ້ພໍ່ແມ່ພີ່ນ້ອງບັດນີ້. ເອົ້າ ກໍຊິຈົບພຽງເທົ່ານີ້ກ່ອນເດີພໍ່ແມ່ພີ່ນ້ອງ ປ້າລຸງເບິດສູ່ຜູ້ສູ່ຄົນ ຢູ່ດີແຮງເບິດສູ່ຜູ້ສູ່ຄົນ. ເອີ ນ້ອງໆເພິ່ນກໍກິນຂະໜົມແລ້ວແລ້ວ ບ່າວນົງຊິອຳລາພາຈາກກ່ອນ ຢ້ານຝົນຕົກຟ້າຮ້ອງເດີ ຟ້າຜ່າ. ເອົ້າ ມື້ນີ້ກໍຊິສ່ຳນີ້ກ່ອນ ເບິດສູ່ຜູ້ສູ່ຄົນ ຢູ່ດີມີແຮງ.